ສະບາຍດີ, ມື້ນີ້ຂ້ອຍສະເໜີສຳນວນວ່າ Life isn't always fair. Life isn't always fair. ເອົາຄຳວ່າ life ເຊິ່ງແປວ່າຊີວິດຊີວາ. ເມື່ອເຈົ້າເວົ້າຄຳວ່າ life ເຈົ້າຕ້ອງອອກສຽງໃຫ້ຖືກຕ້ອງ, ເພາະວ່າຖ້າເຈົ້າຊິເວົ້າບໍ່ແຈ້ງ ເຈົ້າຊິເວົ້າຄຳວ່າ light ເຊິ່ງແປວ່າໄຟ. Life, life ລົງທ້າຍດ້ວຍສຽງ F ເຊິ່ງຕົງກັບ ຟ ຝາຍ ກັບ ຝ ຝົນ. ຄຳຕໍ່ໄປກໍຄື isn't. Isn't ເປັນຄຳຫຍໍ້ຈາກສອງຄຳ is ແລະ not. Is not ກາຍເປັນ isn't. Isn't ເຈົ້າຊິບໍ່ອອກສຽງໂຕ S ແບບ s ມັນບໍ່ຖືກ. ໃນກໍລະນີນີ້ ເຈົ້າຕ້ອງອອກສຽງໂຕ S ແບບໂຕ Z ເຊິ່ງມີສຽງຢູ່ໃນຮູຄໍ. Z, isn't, isn't. ຢ່າງເຊັ່ນ This clip isn't funny. ຄລິບນີ້ມັນບໍ່ຕະຫຼົກ. Three, two, one. But this clip is funny. ຄລິບນີ້ມັນຕະຫຼົກຫຼາຍ. ມີຖົ່ວໄໝ? ร้านเราไม่ได้ขายถั่วครับ ມີຖົ່ວໄໝ? ถั่วไม่มีครับพี่ ไม่มีถั่วเหรอ? เอ้ยพี่ ไม่ ไม่ ผมบอกกี่รอบแล้วว่ามันไม่มีถั่ว ถั่วไม่มี ไม่มีถั่วใช่ไหม? ครับผม มีถั่วไหม? ไม่มี ຄຳຕໍ່ໄປກໍຄື always ເຊິ່ງແປວ່າສະເໝີ ຫຼື ຕະຫຼອດ. ຢ່າງເຊັ່ນ I always think of her. ຂ້ອຍຄິດຮອດລາວຕະຫຼອດເວລາ. ໂອ້ໂຫ ເຈົ້າຄິດຮອດໃຜຫວາ? ເປັນຕາຮັກອີ່ຫຼີ. ເຈົ້າຄືປາກຫວານແທ້ເນາະ. Who are you thinking of? That is so cute. You have such a sweet mouth. ໂອ້ ເຈົ້າໄດ້ຊີມແລ້ວບໍ່ວ່າມັນຫວານຫັ້ນ? ແຕ່ຂອບໃຈ ເພາະວ່າໃຜໆກໍບໍ່ຄ່ອຍຈັ່ງຊັ້ນແຫຼະ. ຄຳສຸດທ້າຍກໍຄື fair ເຊິ່ງແປວ່າຍຸຕິທຳ. ເອົາທັງໝົດເນາະ. Life isn't always fair. ມັນແປວ່າຊີວິດບໍ່ຍຸຕິທຳສະເໝີໄປ. ໃນພາສາລາວມີສຳນວນທີ່ຄ້າຍຄືກັນວ່າ ຝົນຕົກບໍ່ທົ່ວຟ້າ. ຖ້າເຮົາຊິແປສຳນວນນີ້ເປັນພາສາອັງກິດ ມັນແປວ່າ Rain doesn't fall everywhere in the sky. ຖ້າເຈົ້າຊິເວົ້າຈັ່ງຊັ້ນ ຝຣັ່ງຊິບໍ່ເຂົ້າໃຈເລີຍ. ເຈົ້າຕ້ອງເວົ້າວ່າ Life isn't always fair. ຢ່າງເຊັ່ນ ຖ້າເຈົ້າມີແຟນສອງຄົນ, ບໍ່ແມ່ນ, ຂ້ອຍມີຫຼາຍກວ່ານັ້ນອີກ. ແລ້ວເຈົ້າຕ້ອງເລືອກຜູ້ຍິງຄົນດຽວ, ແລ້ວຜູ້ຍິງອີກຄົນໜຶ່ງເລີຍອົກຫັກ. ທຳໃຈຊະ. ເລື່ອງນີ້ສະແດງໃຫ້ຮູ້ວ່າຊີວິດບໍ່ຍຸຕິທຳສະເໝີໄປ, ດັ່ງສຳນວນວ່າ ຝົນຕົກບໍ່ທົ່ວຟ້າ ຫຼື ໃນພາສາອັງກິດ Life isn't always fair. ຂອບໃຈຫຼາຍ. ຢ່າລືມກົດຖືກໃຈໃນ Facebook ແລະ ແຊກັບໝູ່ເພື່ອນຂອງເຈົ້າ, ສະນັ້ນເຂົາເຈົ້າຊິເວົ້າພາສາອັງກິດແຈ່ມແຈ້ງ. ສະບາຍດີ. ແລະ ຂ້ອຍມີຄຳແນະນຳໃນການອອກສຽງເຮັດ. ເຈົ້າຕ້ອງເນັ້ນເຖິງພະຍັນຊະນະສຸດທ້າຍແມ່ນໂຕ T, ຕ້ອງເວົ້າໃຫ້ມັນແຈ່ມແຈ້ງ. ຢ່າງເຊັ່ນ hit, hit, hit ແລະ hit ແປວ່າຕີ. ຢ່າງເຊັ່ນ I got hit by her.